ເອົາເນາະ ພີ່ນ້ອງເອີຍເນາະ ບ່າວແກ້ວເດີນທາງມາກະມາຮອດບ້ານພໍ່ເຖົ້າບີບລະເດີ ພີ່ນ້ອງເດີ ຮອດບ້ານ. ອັນນີ້ເປັນປະເພດຂອງກິນສຸກ ພີ່ນ້ອງເອີຍເນາະ ອັນນີ້ແມ່ນປີ້ງໄກ່ ແລ້ວກະໄຂ່ແດ່ຕ່າງໆ ແລ້ວກະອັນນີ້ແມ່ນປອງປາ ພີ່ນ້ອງເອີຍ. ມີ ສະບາຍດີປ້າລຸງລູກ. ສະບາຍດີປ້າລຸງ. ໂດຍ ແບບນັ້ນລະວ່າ ສະບາຍດີປ້າລຸງວ່າ ສະບາຍດີປ້າລຸງນີ້ ຍົກ ຮະ ຈະຈົກປາກໄໝລູກ. ສະບາຍດີປ້າລຸງລູກ. ສະບາຍດີປ້າລຸງ ສະບາຍດີປ້າລຸງ. ກະຊິເອົາເຄື່ອງລົງເລີຍ. ອຶບ ຫຍັບຂຶ້ນເທິງ ຫຍັບໄປພຸ້ນລູກ ມັນແດດ. ເຫັນໄໝ ຫຍັບອີກ ພໍ່ເຖົ້າ ຫຍັບຂຶ້ນ. ໜຶ່ງ ສອງ ສາມ. ເອົານ້ອຍ ເອົາ ພໍ່ເຖົ້າ. ໂດຍ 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 ເອົາໄວ້ຊື້ກິນເດີ. ຂອບໃຈຜູ້ໃຫຍ່ໃຈດີບຸນເອີຍ ໂດຍ ຂໍໃຈໃຫ້ພອນໃຫ້ແມ່ໃຈດີຢູ່ຝັ່ງໄທ ທີ່ຝາກເງິນມາໃຫ້ນີ້ ໃຫ້ມີອາຍຸໝັ້ນຍືນ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍເດີລູກເດີ. ບໍ່ໃຫ້ເຈັບ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີແຕ່ນີ້ຕໍ່ໄປ. ສາທຸ ໃຫ້ຢູ່ດີມີແຮງ. ໂດຍ ສາທຸ. ເອົາເນາະ ພີ່ນ້ອງເອີຍເນາະ ບ່າວແກ້ວເດີນທາງມາກະມາຮອດບ້ານພໍ່ເຖົ້າບີບລະເດີ ພີ່ນ້ອງເດີ ຮອດບ້ານຫຼານເນາະ ພີ່ນ້ອງເອີຍເນາະ ຕາກັບຫຼານທີ່ຢູ່ກັບຫຼານຫັ້ນແຫຼະ ພີ່ນ້ອງເອີຍເນາະ. ກະບ່າວແກ້ວກະຂົນສົ່ງສະບຽງອາຫານມາຮອດບ້ານແລ້ວເນາະ ພີ່ນ້ອງເອີຍ ຮອດບ້ານພໍ່ເຖົ້າແລ້ວ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະໃສ່ລົດຈັກເລີຍ ພີ່ນ້ອງເອີຍເນາະ. ແລ້ວກະທາງຫຼັງນີ້ກະມັດໝີ່ ພີ່ນ້ອງເອີຍ ສອງແກັດ ແລ້ວກະມີຂອງຢູ່ ອັນນີ້ເປັນປະເພດຂອງກິນສຸກ ພີ່ນ້ອງເອີຍເນາະ. ອັນນີ້ແມ່ນປີ້ງໄກ່ ແລ້ວກະໄຂ່ແດ່ຕ່າງໆ ແລ້ວກະອັນນີ້ແມ່ນປອງປາ ພີ່ນ້ອງເອີຍ ມີປອງປາ ແລ້ວກະແປ້ງນົວ ແປ້ງນົວ ແລ້ວກະມີໝາກໄມ້ ພີ່ນ້ອງເອີຍເນາະ ມີໝາກໄມ້ ຊື້ໝາກໄມ້ໂລໜຶ່ງ ພີ່ນ້ອງເອີຍເນາະ. ແປ້ງນົວກໍປະມານຫຼາຍຫໍ່ເຕີບ ພີ່ນ້ອງເອີຍ ປະມານ ບ່າວແກ້ວຊື້ມາເປັນໂລເລີຍ ພີ່ນ້ອງເອີຍເນາະ. ແລ້ວກະເງິນທີ່ບ່າວແກ້ວຊື້ມານີ້ກະແມ່ນເງິນທີ່ແມ່ໃຈດີທາງຝັ່ງໄທເພິ່ນຝາກມາໃຫ້ເນາະ ພີ່ນ້ອງເອີຍເນາະ. ກະເພິ່ນຝາກມາໃຫ້ກະຈຳນວນຢູ່ 2,000 ບາດ ພີ່ນ້ອງເອີຍເນາະ 2,000 ບາດ. ແມ່ໃຈດີຢູ່ຝັ່ງໄທເນາະ ພີ່ນ້ອງເອີຍເນາະ ເພິ່ນຝາກມາໃຫ້ຊື້ຂອງຢູ່ຂອງກິນໃຫ້ພໍ່ເຖົ້າກັບຕາ ພໍ່ເຖົ້າກັບຫຼານເນາະ ພີ່ນ້ອງເອີຍເນາະ. ກະເວົ້າຜິດກໍຂໍໂທດຂໍອະໄພເດີ ພີ່ນ້ອງເອີຍເນາະ. ແລ້ວກະໃສ່ລົດຈັກເລີຍ ພີ່ນ້ອງເອີຍ ກະເພາະວ່າບ່າວແກ້ວບໍ່ໄດ້ມີລົດໃຫຍ່ ພີ່ນ້ອງເອີຍເນາະ ກະໃສ່ລົດຈັກມາແບບນີ້ເລີຍ ພີ່ນ້ອງເອີຍເນາະ. ໂອ້ ຫຼານກະແລ່ນມາ ມາເລີຍ ມາເລີຍ ມາພີ້. ໂຕ ມາແລ້ວ ພີ່ນ້ອງເອີຍເນາະ. ເກີບຄືບໍ່ໃສ່ລູກ? ສະບາຍດີ. ໂດຍ ສະບາຍດີເດີ. ສະບາຍດີປ້າລຸງລູກ. ສະບາຍດີປ້າລຸງ. ໂດຍ ແບບນັ້ນລະວ່າ ສະບາຍດີປ້າລຸງວ່າ ສະບາຍດີປ້າລຸງນີ້ ຍົກ ຮະ ຈະຈົກປາກໄໝລູກ. ສະບາຍດີປ້າລຸງລູກ. ສະບາຍດີປ້າລຸງ ສະບາຍດີປ້າລຸງ. ແລະວັບບາດນີ້ ໂອ້ຍ ພີ່ນ້ອງເອີຍເນາະ. ເບິ່ງແລ້ວກໍເມື່ອຍ ຫາກໍມາຮອດເປີດຄລິບເລີຍ ພີ່ນ້ອງເອີຍເນາະ. ແມ່ນຫຍັງອັນນີ້? ນ້າບ່າວຊື້ຫຍັງມາລູກ? ຮະ? ສະບາຍດີເອົາເລີຍ ຈົກປາກ ບໍ່ ຈົກປາກ ນ້າບ່າວຊື້ຫຍັງມາໃຫ້? ເປັນຫຍັງ? ໂດຍ ພໍ່ເຖົ້າເອົາສາດມາປູນີ້ກໍໄດ້ ນີ້ໆ ເອົາຂ້າງນີ້ເລີຍ. ໂດຍ ເອີຍເນາະ ມີບໍ່? ພີ່ນ້ອງເອີຍເນາະ ໃຫ້ພໍ່ເຖົ້າເພິ່ນ ນີ້ໆ ຂ້າງນີ້ນະພໍ່ເຖົ້າ ມັນຈຶ່ງແຈ້ງ. ໂດຍ ໂດຍ ຂ້າງນີ້ເລີຍ. ໂດຍ ໂອເຄ. ປູລົງ. ໂດຍ ນັ່ງລົງ ນັ່ງລົງ. ນັ່ງຈັກໜ້ອຍ. ປຶບ ໂອເຄ ພີ່ນ້ອງເອີຍ. ພໍ່ເຖົ້າ ຂໍອະນຸຍາດເດີພໍ່ເຖົ້າ. ໂດຍ ໂດຍ ໂດຍ. ຄີບໃຫ້ ເບິ່ງ ຊິຄີບໃຫ້. ໂອເຄ ໂດຍ ມາພີ່ນ້ອງເອີຍ ກະຊິເອົາເຄື່ອງລົງເລີຍ. ອຶບ ຂອງກິນສຸກພີ່ນ້ອງເອີຍ. ຫຍັບຂຶ້ນເທິງ ຫຍັບໄປພຸ້ນລູກ ມັນແດດ. ຫຍັບອີກ ພໍ່ເຖົ້າ ຫຍັບຂຶ້ນ. ຂ້ອຍໃສ່ແບບນີ້ເລີຍ. ໂດຍ ໂດຍ. ໃສ່ຖົງຢາງ. ໂດຍ. ມາເລີຍ. ນັ່ງລົງຢູ່ ຂຽນໄປ. ແດດເນາະ. ແດດ. ອໍ ພີ່ນ້ອງເອີຍ ແດດແຮງ. ແດດແຮງ. ໄໝ້ໆໂລດນີ້ນະ. ນີ້ພີ່ນ້ອງເອີຍ. ໂດຍ ໂດຍ. ສອງ ແລ້ວກໍອັນສອງຝາ. ໂດຍ. ແປ້ງນົວ. ໂດຍ ໂດຍ. ຢ້ານເຈົ້າບໍ່ມີ. ໂດຍ ໝົດແລ້ວ ຍັງແປ້ງນົວຖົງໜຶ່ງ. ໂດຍ ອັນນີ້ເປັນຂອງກິນສຸກ. ໂດຍ. ເບິ່ງ ຈັກໜ້ອຍກ່ອນ ໃຫ້ນ້າບ່າວຊິເອົາໃຫ້ກິນ. ໂດຍ ໂອເຄ ພີ່ນ້ອງເອີຍ ລົງເບິ່ງເດີ. ເຄົາລົບເພິ່ນກ່ອນ. ໂອເຄ ນັ່ງດີໆລູກ ນັ່ງດີ ໆ ນັ່ງດີໆ. ແມ່ນຫຍັງອັນນີ້ ຮູ້ບໍ່? ໄກ່. ໄກ່ ເຄີຍກິນບໍ່ລູກ? ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເອີຍເນາະ ກະມາຮອດແລ້ວ. ອັນນີ້ແມ່ນ ສະບາຍດີ ທາງຜູ້ໃຫຍ່ໃຈບຸນເພິ່ນມາຮອດແລ້ວ. ໂດຍ ມາຮອດແລ້ວເນາະ. ທາງລູກແກ້ວມາຮອດແລ້ວເດີ ຮອດ ໂດຍ ພໍ່ບີບເດີ. ອັນນີ້ບ່າວແກ້ວຊື້ປີ້ງໄກ່ພີ່ນ້ອງເອີຍ ປີ້ງໄກ່ ແລ້ວກະຊີ້ນແຫ້ງ ແລ້ວໄຂ່ ມີແຈ່ວພ້ອມ. ໂດຍ ແມ່ຄ້າກໍໃຈດີຢູ່. ໂດຍ ໂດຍ ໂດຍ. ແຖມແຈ່ວພ້ອມພີ່ນ້ອງເອີຍ. ໂດຍ. ແລ້ວກະໝາກໄມ້ ໝາກໄມ້ ໂດຍ ໂດຍ ຊື້ມາໃຫ້ ໂດຍ ເພິ່ນກິນ. ເອົ້າ ແກະກິນ ແກະເປັນບໍ່? ເອົາ ເອົາ ພໍ່ຕູ້ກິນ. ບໍ່ເປັນບໍ່? ເປັນບໍ່ລູກ? ບໍ່ເປັນຈ້ຳບໍ່? ມາ ປອກ ໂອ້ຍ ແຊບເລີຍ. ແຊບເລີຍ. ໝາກກ້ຽງຫວານທາງນີ້. ຫວານບໍ່? ຫວານ ໝາກກ້ຽງ. ຍັງບໍ່ກິນຫວານເລີຍ. ຈັກແລ້ວ ຍັງບໍ່ໄດ້ກິນເບິ່ງເນາະ ເວົ້າກ່ອນເລີຍ. ເວົ້າກ່ອນນະ. ເອົ້າ ໃສ່ລູກຂອງເຈົ້າລູກ. ໂອ້ຍ ຢາກເຊື່ອງເນາະ. ເປັນຈັ່ງໃດ ໄປເອົາປາມາໄດ້ຫຼາຍບໍ່ລູກ? ບໍ່ ໄດ້ປາສາມສີ່ໂຕ ໄດ້ມາກັບຜັກແຈ່ວດິບ. ຈຸກັນບໍ່ໄດ້ກິນ. ໂອ້ ແຕ່ເຮົາກໍບໍ່ໄດ້ຊ້ຳມື້ນັ້ນກະ. ເມືອໂຕເປົ່າ. ກິນໂລດ ກິນ ກິນໝາກກ້ຽງ. ອັນນີ້ແປ້ງນົວ. ໂດຍ ໂດຍ. ພໍ່ເຖົ້າເອີຍ ປະມານ 2 ໂລພຸ້ນແຫຼະນີ້ນະ ຫຼາຍຫໍ່ເຕີບພຸ້ນ. ຫຼາຍຫໍ່ຢູ່ນີ້ ຂອງປາ ເຈົ້າບໍ່ມີແນວກິນ. ໂດຍ. ແລ້ວກະຊື້ມາເລີຍສອງແພັກ. ໂດຍ. ແລ້ວກະມີສອງແກັດ. ໂດຍ ໂດຍ ເອົາກິນກ່ອນ ກິນ ກິນຫຼາຍໆ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນເຂົ້າທ່ຽງລະ. ຫາກະຢາໝົດເລີຍ. ຫາກະຢາບໍ່? ໂດຍ. ອັນນີ້ພໍດີແລ້ວ ກິນແລງອັນນີ້ ຕອນແລງ. ໂດຍ ຕອນແລງກິນ ພາກັນກິນ ຊື້ມາໃຫ້. ນ້ຳຂ້ອຍບໍ່ໄດ້ຊື້ ບໍ່ມີບ່ອນໄວ້. ບໍ່ ຢາ ຕົ້ມກິນນ້ຳນີ້ແຫຼະ. ໂດຍ. ບໍ່ຊື້ຢາ. ຂ້ອຍຊື້ນີ້ເບິດຢູ່ 700,000. ໂດຍ ໂດຍ. ບໍ່ມີ ເບິ່ງເດີ ແມ່ນແຫຼະ ລາຍການຢູ່ໃສວະ? ເພິ່ນບໍ່ໄດ້ຈົດລາຍການມາໃຫ້. ໂດຍ. ພໍດີເບິດ 700,000. ໂດຍ ຍັງເງິນເຈົ້າຢູ່ນຳຂ້ອຍນີ້ຍັງຢູ່ 300,000. ໂດຍ ເງິນທີ່ເຫຼືອຊື້. ໂດຍ. ນີ້ ເອົາໝາກໄມ້ນີ້ມາ ເອົາໝາກໄມ້ນີ້ກ່ອນມາ. ເອົາໃຫ້ເພິ່ນນອນ ມາລູກ ເອົາໝາກໄມ້ນີ້ ມາເອົາ ມາເອົາ ມາໄລ່ຢອກກັນຢູ່ພຸ້ນເດີ. ມາເອົາໝາກໄມ້ນີ້ກ່ອນ ເອົາໝາກໄມ້ມາກິນເດີລູກ ຄົນລະໝາກໄປ. ພໍດີຍັງຢູ່ ແມ່ໃຫຍ່ໃຈດີຢູ່ ໂດຍ ຝັ່ງໄທ ເພິ່ນຝາກເງິນມາໃຫ້ 2,000 ບາດ ລະເພິ່ນໃຫ້ຂ້ອຍນະ 500. ໂດຍ. ເຈົ້າຍັງຢູ່ 1,000 ກັບ 500. ໂດຍ ແຕ່ຂ້ອຍຊື້ນີ້ ໂຕນີ້ພໍດີເປັນ 700,000. ໂດຍ. 700,000 ເດ້ 700,000 ຍັງຢູ່ເງິນເຈົ້າ 300,000. ໂດຍ. 300,000 ກີບ ແລ້ວຂ້ອຍຊິໃຫ້ເຈົ້າເອົາໄວ້ເລີຍ. ໂດຍ ຍັງບໍ່ໄດ້ບາງແນວກໍຊື້ກິນຂຽດນ້ອຍເຂົາ. ໂດຍ. ຢາກກິນແກງຂຽດນ້ອຍ. ຊື້ເອົາແຫຼະ ເຮັດຈັ່ງໃດຊະ. ມື້ໃດບໍ່ມີເລີຍ ພາຍນ້ອຍຊື້ກິນ. ໜຶ່ງ ສອງ ສາມ. ເອົາເງິນໜ້ອຍ. ເອົາ ພໍ່ເຖົ້າ. ໂດຍ ໂດຍ ໂດຍ. ກໍໄວ້ຊື້ກິນເດີ. ຂອບໃຈຜູ້ໃຫຍ່ໃຈດີບຸນເອີຍ. ບໍ່ ເຈົ້າເອົາໄວ້ຊື້. ໂດຍ ໂດຍ. ຂອງກິນເດີ. ໂດຍ ໂດຍ. ເພາະວ່າພາກສ່ວນເງິນທີ່ເຫຼືອນີ້ກໍເຈົ້າເກັບໄວ້. ໂດຍ. ກະຊື້ຢາໃຫ້ຫຼານ. ບັດເຂົາບໍ່ສະບາຍ. ແມ່ນ ບັດເພິ່ນບໍ່ສະບາຍ ແລ້ວກໍຊື້ໃຫ້ ເພາະວ່າຢ້ານຂ້ອຍມາບໍ່ທັນ. ແລ້ວກໍຊື້ຕາມບ້ານນີ້ແຫຼະ. ປວດຫົວແມ່ນ. ໂດຍ ປວດຫົວບໍ່ນີ້? ມາແຕ່ໜອງນະ ໄປຊື້ເອົາຢາໃນເຮືອນແມ່ເຖົ້າອຶ່ງເພິ່ນເດ້ ຢາກ້ອນຢາເມັດນະ. ມາກິນແລ້ວກໍວາຍດອກ. ວາຍແລ້ວບໍ່ນີ້? ວາຍແລ້ວ. ວາຍແລ້ວ ກິນສົ້ມນີ້ແຮ່ງວາຍໄວ. ໂດຍ ພໍ່ເຖົ້າຢາກໃຫ້ເຈົ້າອວຍພອນເພິ່ນແດ່. ໂດຍ ແມ່ໃຈດີຢູ່ຝັ່ງໄທ ເພິ່ນບໍ່ໄດ້ບອກ ບໍ່ໄດ້ອອກຊື່ອອກສຽງດອກ ໃຫ້ເຈົ້າອວຍພອນເພິ່ນແດ່. ໂດຍ. ເອົາ ອັນນີ້ກໍຂໍໃຫ້ພອນໃຫ້ແມ່ໃຈດີຢູ່ຝັ່ງໄທ ທີ່ຝາກເງິນມາໃຫ້ນີ້ ໃຫ້ມີອາຍຸໝັ້ນຍືນ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍເດີລູກເດີ. ບໍ່ໃຫ້ເຈັບ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີແຕ່ນີ້ຕໍ່ໄປ. ສາທຸ ໃຫ້ຢູ່ດີມີແຮງ. ໂດຍ ສາທຸ. ອັນນີ້ເພິ່ນກໍເຫັນຢູ່ໃນຄລິບ. ຕອນນັ້ນເພິ່ນກໍໂອນເງິນມາໃຫ້ຢູ່. ກະຕອນທີ່ຂ້ອຍຊື້ອັນນັ້ນເດ້. ຄືຊື້ປອງປາຕອນນັ້ນເດ້ ແລ້ວກະມີແດ່ນະ ມາໃຫ້ເຈົ້າ ແລ້ວກະຊື້ນ້ຳ. ກິນ ກິນ ເອົາ. ໝົດແລ້ວບໍ່ໝໍນີ້? ບ້າເຖາະ. ກິນລູກກິນ. ໃຜວະ ເຊັດມາ. ກິນເຈືອໆເດີລູກ ຢ່າຂັນຂົງເຂງ ມານັ່ງກິນ ນັ່ງກິນ ມານັ່ງກິນ. ມານັ່ງກິນຢູ່ພີ້ລູກ. ຢ່າເຮັດນັ້ນນະ. ນັ່ງລົງ ນັ່ງ ເພິ່ນບໍ່ເອົານະ ເຮັດນັ້ນນະ ຄັກຂົງເຂງ. ນັ່ງຈົບດີ ເພິ່ນຊິດື້. ອາບຢູ່ບໍ່ນ້ຳລູກ? ອາບຢູ່ຄູ່ມື້. ເບິ່ງນະ ເພິ່ນໜາວນຳ. ໂດຍ ເອົາເນາະ ທາງບ່າວແກ້ວກໍ ເອົາ ຂໍຂອບຄຸນຂອບຄຸນເດີ ທາງແມ່ໃຫຍ່ໃຈດີທາງຝັ່ງໄທເດີ ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເດີແມ່ເດີ ສາທຸ. ສາທຸ. ທີ່ເມດຕາເບິ່ງລູກຫຼານ ແລ້ວກະ ສາທຸ ເບິ່ງພໍ່ເຖົ້າເນາະ ພີ່ນ້ອງເອີຍເນາະ ແລ້ວກະ ໂດຍ ໂດຍ ບ່າວແກ້ວກໍພາກພູມໃຈມາຫຼາຍເນາະ ທີ່ ໂດຍ ຫຼາຍທ່ານທີ່ພາເງິນມາໃຫ້ບ່າວແກ້ວ ໃຫ້ຊື້ຂອງຢູ່ຂອງກິນ ໂດຍ ໃຫ້ຕາກັບຫຼານ ກະບ່າວແກ້ວກະລຳລຽງມາໂດຍເຕັມທີ່ເນາະ ພີ່ນ້ອງເອີຍເນາະ ກະ ໂດຍ ຕາມ ປັນຫຍັງ. ຕາມບອກຂອງແມ່ວ່າຊິໃຫ້ຊື້ຂອງຢູ່ຂອງກິນປະເພດໃດປະເພດໃດ ກະບ່າວແກ້ວກະຊື້ແບບນີ້ເນາະ. ໂດຍ. ເພາະວ່າປ່ອງປາກັບໝີ່ນີ້ເຮົາ ຢ່າຟ້າວ ຟ້າວ ເວລາ ຟ້າວ ເພິ່ນຍັງເວົ້າ ກິນ ເພິ່ນກິນບໍ່ເບິດກະມັນອາດຈະບໍ່ເນົ່າ ພີ່ນ້ອງເອີຍເນາະ. ໂດຍ ໂດຍ. ກະຄັນບ່າວແກ້ວຊື້ເປັນປະເພດຊີ້ນດິບບໍ່ ຫຍັງຕ່າງໆ ຢ້ານມັນເນົ່າປະຫັ້ນນະ ເພາະວ່າພໍ່ເຖົ້າລາວບໍ່ໄດ້ມີຕູ້ເຢັນ ພີ່ນ້ອງເອີຍເນາະ. ໂດຍ. ແລ້ວກະໜຶ່ງສອງມາກະລາວເຮັດກິນບໍ່ທັນຫັ້ນນະ ແລ້ວກໍເລີຍຊື້ປະເພດແບບນີ້ເນາະ ປະເພດອາຫານແຫ້ງ ພີ່ນ້ອງເອີຍເນາະ. ແຊບບໍ່? ໂຕນີ້ມັນຍັງກິນ ກິນໜ້າມາພີ້ແຫຼະ ກິນໜ້າໃສ່ກ້ອງພຸ້ນ. ໂອ້ຍ ເປັນໄດລູກ? ມີແຕ່ຂີ້ຊາຍຢູ່ຫົວ. ມາ ມາ ຊິແກະໃຫ້. ຍັງບໍ່ອີ່ມບໍ່? ຫວານຢູ່ບໍ່? ເອີ ຫວານໄດ໋. ບໍ່ ຫວານຢູ່ບໍ່? ໂດຍ ບອກເພິ່ນແມ່ນໂດຍ. ໂອເຄ ໄດ້. ນັ່ງງຽບໆ ແກະເອົາກ່ອນ ແກະໝົດກ່ອນນີ້. ຈິກໄດ້ບໍ່? ຈິກອອກ. ເອົາ ນັ່ງງຽບໆ ໝ່ອຍ. ໃຫ້ນັ່ງຢູ່ເທິງນະ. ນັ່ງ ເຂົາ ບ່າວພອນ ບ່າວພອນ ເພິ່ນມາຫຍັງ? ເຂົາມາຫຼິ້ນ ມາຫຼິ້ນ ມາຫຼິ້ນສຽງນະ. ໂອ້ ເອົາໝາກໄມ້ໄປໃຫ້ເພິ່ນແດ່. ໄປໃຫ້ເພິ່ນໄປ. ໄປ ຄົນລະໝາກໄປ ຄົນລະໝາກໄປໃຫ້ເພິ່ນ ປະກ່ອນຂອງມຶງນະ ປະກ່ອນ. ເອົາໂຕນີ້ເອົາໄວ້ກ່ອນ ຂອງເຈົ້າ ປະໄວ້ກ່ອນ ເອົາໄປໃຫ້ເພິ່ນເດີ. ໄປໃຫ້ຄົນລະໝາກໄປ ໄປໃຫ້ເພິ່ນ ຜູ້ມາຫຼິ້ນເດີ. ເພິ່ນມາສານແຮ່ບໍ່? ເອີ ເອົາແຮ່ມາສານ ມາຫຼິ້ນເຢັນນຳ. ໂດຍ ເປັນໃດ ນ້ຳໃນເຮົາໃຊ້ສະດວກຢູ່ບໍ່? ສະດວກຢູ່ໄດ໋. ຊັດຈາກໆ ໄດ້ນ້ຳເຖາະ. ໂອ້ ສະບາຍ ສະບາຍເນາະ ສະບາຍ. ເສຍດາຍຍັງມັນບໍ່ມີຫ້ອງນ້ຳເນາະ. ໂດຍ ໂດຍ. ບໍ່ມີຫ້ອງນ້ຳເນາະ ພີ່ນ້ອງເອີຍເນາະ. ໂດຍ ຍັງບໍ່ມີຫ້ອງນ້ຳ. ເປັນໃດ ປວດທ້ອງອີ່ຫຍັງເດ້ຊະ? ໄປເຂົ້າປ່າ ລົງພຸ້ນເລີຍ ລົງຄ້ອຍພຸ້ນເລີຍ ລົງລຸ່ມພຸ້ນ. ໂດຍ ກະມັນຂີ້ຍຶງໆ ມາເລີຍ ຮູ້ຈັກແນ່ກໍໄປໂລດແຫຼະ. ຄັນມັນຈະບໍ່ໄດ້ ກະມັນຕີກາງເລີຍ ຄຸຍໆ ມາແລ້ວກໍໄປແຫຼະ ໄປພຸ້ນເລີຍ ລົງຫຼຸບພຸ້ນແຫຼະ. ປາໂຕ ເພິ່ນຍ່າງເພື່ອຊິຮອດ ເພິ່ນພີ່ນ້ອງເອີຍ. ໂອ້ຍ ບັກໄກພຸ້ນ ສັກກະເທົ້າລົງໄປແຫຼະ ສັກກະເທົ້າໄປອີກ. ປາຕິໂຕ ໂດຍ ໂດຍ. ແຕ່ນີ້ໄປພຸ້ນໄກແລ້ວເນາະ ໄກແລ້ວ ຫຼຸບໜອງພຸ້ນແຫຼະ ລົງພຸ້ນ. ໂອ້ ໄກໄດ໋ ຢູ່ຊ່ຳນີ້ພຸ້ນແຫຼະ ອອກທົ່ງພຸ້ນແຫຼະ ປະມານ 100 ແມັດ ປະມານຊ່ຳນີ້ອອກໄປທົ່ງພຸ້ນແຫຼະ ໄປທົ່ງນັ້ນບໍ່? ເອີ ທົ່ງຕົວນັ້ນນະ. ໂອ້ ກິນ ອີ່ມເລີຍ ອີ່ມແລ້ວບໍ່? ອີ່ມແລ້ວ ອີ່ມແລ້ວຍັງສາມາດນີ້ໄດ້ ປາໃຫ້ເດັກນ້ອຍເຂົາກິນກໍດີ ອີ່ມແລ້ວ ໃຫ້ເຂົາກິນ ປີນມາພີ້ເລີຍ ປີນໃສ່ພີ້ ກິນໃສ່ພີ້ ກິນໃສ່ພີ້ ປີນໃສ່ ປີນໜ້າ ກິນໃສ່ພີ້ ກິນທີ່ກ້ອງພີ້ ກິນທີ່ກ້ອງ ກິນ. ວ້າ ພໍ່ເຖົ້າອັນນີ້ກິນບຸມໆ ໄດ້ລູກ ແຊບບໍ່? ແຊບບໍ່? ງົວໃຜ ຄືຈ່ອຍແທ້ງົວ. ໂດຍ ເພິ່ນຖາມແຊບບໍ່? ໂດຍ ງົວຍັງຄືຈ່ອຍ. ກິນລູກ ກິນອີ່ມ. ໂທ້ ໝົດສອງໜ່ວຍແລ້ວບໍ່ ເຈົ້ານີ້ກະ ກິນ ກິນ. ເຈົ້ານັ້ນໄດ້ໝົດສອງໜ່ວຍແລ້ວບໍ່? ກິນບໍ່ໄຂ່ນີ້? ເຄີຍກິນບໍ່ໄຂ່ນີ້? ຫຶ ໄຂ່ແບບນີ້ເຄີຍກິນບໍ່? ໂອ້ ດຽວຄືເຕົ້ານົມເດ້ນີ້ ເຫັນບໍ່? ກິນບໍ່? ແມ່ນບໍ່ ແກງຫົວ? ບໍ່ຢາກດອກ ມັນກິນ ມັນຈັກໜ່ອຍພຸ້ນແຫຼະ ມັນຢາກ. ເປັນໄດ້ລົງເຊມາ ໄດ້ບໍ່? ໄດ້ປາບໍ່? ບອກເພິ່ນ ບໍ່ໄດ້ ບໍ່ໄດ້. ເຫັນບໍ່ປາໃຫຍ່? ມື້ເຊົ້າໄປງົມເຊ ໄປ ບໍ່ເຫັນ. ປາໃຫຍ່ໂຕເຈົ້າລ້ຽງໄວ້ນະ ເຫັນຢູ່ບໍ່? ບໍ່ຄ່ອຍ ພະບາດໂອເຄເດ້. ເອົາແລ້ວ ປາຍັງແພງຍຳຂາແລ້ວເພິ່ນ. ຢ່າເພິ່ນແຫຼະ ງົວເອີຍ ເຮັດຈັ່ງໃດຊະ? ເຂົ້າຍັງມີຢູ່ບໍ່? ເອີ ຍັງ ຍັງຫຼາຍບໍ່? ເອີ ເອົາໄປສີ ມື້ວານມື້ຊືນນີ້ ຝາກເຂົາສີໃຫ້ ຝາກບໍ່? ຝາກເຂົາສອງສອບ. ໂດຍ. ມັນຍັງບໍ່ໄດ້ຝາກ. ເປັນຈັ່ງໃດ ລູກຊາຍເຈົ້າບໍ່ມາບໍ່? ຍັງບໍ່ທັນມາໃດ ໄປຕັດອ້ອຍຫັ້ນໃດ. ຄັນຢ້ານເຂົາອັນນັ້ນພຸ້ນ ຢ້ານເປີດສົງການບໍ່ຢາກຈະມາ ເຂົາວ່າອ້ອຍຍັງຫຼາຍຢູ່. ຍັງຫຼາຍເນາະ ແຖວເມືອງຊົນບໍ່ຈັກ. ເອີ ແຖວນັ້ນແລ້ວ ໄປແຖວນັ້ນແຫຼະ. ອ້ອຍຍັງຫຼາຍວ່າ ຢ້ານເຂົາເປີດສົງການພຸ້ນແຫຼະ. ຫາກເດີ່ນກວ້າງຢູ່ເນາະ ຄັນເຮັດຫ້ອງນ້ຳກໍຄັກຢູ່ເນາະ. ໂດຍ ໂດຍ. ຫຼືວ່າເຮັດຢູ່ພຸ້ນກໍໄດ້. ເພິ່ນວ່າເຮັດຢູ່ພຸ້ນວ່າ ໄອ້ນ້ອຍຊາຍເພິ່ນວ່າໃຫ້ເຮັດຢູ່ທົ່ງນັ້ນວ່າ ຫ້ອງນ້ຳ. ໂອ້ ມີງົບລະບໍ່? ຍັງແຫຼະ ຍັງບໍ່ມີແຫຼະ. ຍັງບໍ່ມີງົບ. ໂດຍ. ກໍໄດ້ວ່າມີງົບແຫຼະ. ຍັງບໍ່ທັນມີງົບເຮັດເດ້. ລາວກໍມາຖ່າຍຢູ່ບໍ່? ມາ ມາ ວານນີ້ລາວມາຖາມຄ່ຳມືດແລ້ວ ລາວບໍ່ໄດ້ເວົ້າຫຍັງຊ້ຳດອກ ມາຖາມມືດ. ໂດຍ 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 ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ກະບ່າວແກ້ວກະຊິຂໍໂຕເດີນທາງແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ ໂຊກໝານລ່ຳລວຍຕະຫຼອດປີຕະຫຼອດໄປ ເບິດທຸກທ່ານເດີພີ່ນ້ອງເດີ. ທາງບ່າວແກ້ວກະອຳລາແລ້ວ ທາງຄລິບນີ້ກະພໍ້ທາງຄລິບໜ້າຕໍ່ໆໄປເດີພີ່ນ້ອງເດີ. ໂດຍ ຂອບໃຈ ບາຍບາຍ. ບາຍບາຍເພິ່ນແມ່ ປ້າເດ້ ໄມ້ນະກະ ຂອບໃຈ. ເອົາ ໃຫ້ຢູ່ດີມີແຮງ ຜູ້ທ່ຽວທ່ອງໄປມານີ້ກະໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງເດີ. ໂດຍ ກິນ.